ແລ້ວຕອນນີ້ບໍ່ມີສຳມະໂນຄົວ ບໍ່ມີຫຍັງເລີຍ? ໂດຍ. ຄືບໍ່ໄປເຮັດໃໝ່ຊະນ້ອງ? ບໍ່ມີເງິນ. ບໍ່ມີເງິນ? ແມ່ນ. ເອົາແລ້ວ ເວົ້າໃຫ້ມັນຂະມັງອີກແລ້ວບາດທີນີ້ກໍໄດ້. ໝາຍຄວາມວ່າຜູ້ນ້ອຍໆນີ້ຊິເຂົ້າໂຮງຮຽນກໍມີແຕ່ບອກຊື່ຊື່ໆ? ໂດຍ. ບອກຊື່ນາມສະກຸນເນາະ? ໂດຍ. ບໍ່ມີນາມສະກຸນ. ບໍ່ມີນາມສະກຸນອີກບໍ່? ບໍ່ມີລະ ບໍ່ມີປົມໃນເຮົາບໍ່ຈື່. ອັນນີ້ນີ້ ອັນຢູ່ນຳເຮືອນຍ່າເພິ່ນມີບໍ່ຊື່ເພິ່ນ? ມີ. ເອົາ ມີແລ້ວກໍເອົາ ເຮົາໄປຂໍນຳຍ່າເພິ່ນບໍ່ໄດ້ບໍ່? ບໍ່ໄດ້. ຮະ? ໄປບໍ່ໄດ້ລະ ຄລຳ. ເອົາ ຂໍໃຜຢາກໃຫ້ເດ້. ອ້າວ ອະນາຄົດຂອງລູກຂອງຫຼານ ຊິວ່າຊິບໍ່ໃຫ້ ບໍ່ໄດ້ເລີຍບໍ່? ບໍ່ ໄປກໍບໍ່ໄດ້ເລີຍ. ເຂົາບໍ່ໃຫ້ຄືເກົ່າ? ແມ່ນ. ອໍ ເຮົາແບບວ່າເຮົາໄປຂໍ ແບບວ່າຂໍເອົາປຶ້ມສຳມະໂນຄົວໄປຖ່າຍເອກະສານ ພໍໄດ້ໃຫ້ຫຼານໄປໂຮງຮຽນກໍບໍ່ໄດ້? ຄລຳ. ແມ່ນ. ໂດຍ ໂດຍ ໂດຍ. ຄືເຮົາລາວທົ່ງໄປບໍ່ໄດ້ ຄລຳ. ໂອ້ ສອງແມ່ລູກນີ້ກິນເຂົ້າກັບຫຍັງເດ້ນີ້ເນາະ? ບໍ່ເຮີ້ຍ ບໍ່ເອີງ ກິນເຂົ້າກັບຫຍັງລູກຫຼານນະ? ອາກວຍ ແມ່ນຫຍັງໃຫ້ພາລູກກິນເຂົ້າກັບຫຍັງອັນນີ້ນະ? ໂດຍ. ໃສຈິລໍໄປໃສ ໃສຈິລໍ ຄືບໍ່ມີຫຍັງ? ໝົດແລ້ວ. ເບິດແລ້ວ? ໂດຍ. ໂອ້ ຂະມັງແລ້ວພີ່ນ້ອງເອີຍ. ໄດ້ແຕ່ຫ້າໂຕ. ໄດ້ຫ້າໂຕ. ໂດຍ. ມັນບໍ່ມີບໍ່? ໂດຍ. ໄປຂຸດບໍ່ຄ່ອຍໄດ້ບໍ່? ໂດຍ. ມັນອຶດປານນັ້ນບໍ່ຈິລໍທາງນີ້ນະ? ບໍ່ມີ. ບໍ່ມີບໍ່? ໂດຍ. ເຈົ້າບໍ່ໄປຂຸດ ຫຼືວ່າຜູ້ນ້ອຍໆນີ້ໄປຂຸດ? ໃຜໄປຂຸດ? ໃຜໄປຫາຈິລໍນະ? ນ້ອງເຮົາຊື້. ຊື້ເອົາ? ໂດຍ. ຊື້ຈັກໂຕ? ຄືຊື້ຈັກພັນ? 10 ໂຕ. 10 ໂຕ ຕໍ່ຈັກພັນ? 10,000. 10 ໂຕ 10,000. ໂດຍ. ໂຕລະພັນ. ໂດຍ. ໂອ້ ແພງແທ້ຫວາ. ໂດຍ. ໝາຍຄວາມວ່າທາງນີ້ຍັງແພງກວ່າທາງບ້ານເດ້ພີ່ນ້ອງ. ຢູ່ທາງບ້ານຍັງວ່າໂຕໜຶ່ງ ໂດຍ ສາມໂຕພັນ ຢູ່ບ້ານສາມໂຕພັນກີບ. ທາງນີ້ມັນອຶດແດ່ ມັນກໍໄດ້ແພງແດ່ເນາະ. ໂດຍ. ເອົາ ສະບາຍດີປ້າລຸງຢູ່ລະ ສະບາຍດີ. ໂດຍ ສະບາຍດີເດີເນາະ. ມາຊ່ວງແລງໆ ພີ່ນ້ອງເອີຍ ມາພໍ້ພາເຂົ້າພໍດີເລີຍ. ບໍ່ກ້າສັດປັ້ນນຳພຸ້ນແຫຼະ ກິນເຂົ້າກັບໝໍ້ເປົ່າ ບາດທີນີ້ກິນງ່າຍຢູ່ງ່າຍອີ່ຫຼີ ເອີງນີ້ເນາະ ເອີງເນາະ. ມື້ໃດຍໍເຮືອນລູກຫຼ້າ? ຮະ? ມື້ອື່ນກົບໄມ້ເດີ. ມື້ອື່ນກົບໄມ້. ໂດຍ. ແລ້ວເພິ່ນນີ້ຫາມື້ໄວ້ ມື້ໃດຊະເພິ່ນຊິຍໍຊະ? ຈັກ. ຮະ? ຈັກແລ້ວ. ຈັກ. ເອົາ ກິນໝາກເຜັດຄະລຳ. ຮະ? ເຮົາກິນໝາກເຜັດຄະລຳ. ກິນໝາກເຜັດຄະລຳ ຄະລຳໝາກເຜັດ. ໂດຍ. ອໍ ເປັນຫຍັງສາເຫດຈັ່ງໄດ້ຄະລຳໝາກເຜັດນັ້ນນະ? ເຮົາເປັນກະເພາະລຳໄສ້. ອໍ ເປັນກະເພາະລຳໄສ້ ໂດຍ ກໍເລີຍກິນໝາກເຜັດບໍ່ໄດ້ເນາະ. ໂດຍ. ອໍ ໂດຍ ໂດຍ. ຊ່າງນະ ເພິ່ນເອົາທີມງານທີມໃດແມ່ນ້ອງເອີງ ຂໍອະນຸຍາດຖາມແດ່. ເອົາຊ່າງລາວເຮັດເຮືອນນ້ອງຫຼັງເດີ. ອໍ ເອົາຊ່າງເຮັດເຮືອນ ອັນວ່ານ້ອງປັອບ ເຮືອນນ້ອງຫຼັງນີ້ເນາະ. ແມ່ນ. ອໍ ມື້ອື່ນນະເພິ່ນຊິມາກົບໄມ້ຢູ່ພີ້. ແມ່ນ. ເພິ່ນຊິເຮັດກວ້າງເທົ່າໃດ ຍາວເທົ່າໃດ ໃຫຍ່ເທົ່າໃດເພິ່ນ? ຫົກເສົາ. ຫົກເສົານະ ແມ່ນຢູ່ຫົກເສົາ ແຕ່ເພິ່ນຊິເອົາຫົກເສົານີ້ມັນກວ້າງສ່ຳໃດເນາະ? ແຕ່ເຮົາຮູ້ກວ້າງ. ຮູ້ບໍ່ຊະ? ບອກເຮົາລືມ. ບອກແຕ່ເຮົາລືມ. ໂດຍ. ລືມເລື້ອຍຫຼາຍນະ ບໍ່ໄດ້ເຮືອນງາມນະ ລືມເລື້ອຍເລີຍ. ບໍ່ ເອີ ຈຳໄດ້ບໍ່ເຈົ້າ? ຮະ? ລຸງຊຽງບອກວ່າເຮັດກວ້າງເທົ່າໃດ ຍາວເທົ່າໃດລູກຫຼ້າ? ບໍ່ ຈຳບໍ່ໄດ້ຄືກັນ. ດຽວປົກກະຕິບໍ່ ຂໍໂທດນຳ ຖ້າສົມມຸດວ່າບໍ່ມີແນວກິນນີ້ ກະກິນຫຍັງກະແລ້ວບໍ່? ໂດຍ. ເຂົ້າໂຮຍເກືອກະແລ້ວ. ໂດຍ. ຕາຍ ກິນງ່າຍແທ້ເຮີ້ຍ. ງ່າຍ ເອີ ບໍ່ມີ. ເດັກນ້ອຍເຂົາກິນນຳບໍ່ ເວລາເຂົ້າໂຮຍເກືອກະ? ກິນນຳລະ. ລູກຫຼານກໍກິນນຳຄືກັນ. ໂດຍ. ໂດຍ ໂດຍ ເວົ້າງ່າຍກໍຄືບໍ່ໄດ້ມີໃຜແຄະ ໃຜຄະລຳດອກເນາະ. ໂດຍ. ໃຫ້ກິນແນວໃດກໍໄດ້. ໂດຍ. ເອົາ ມື້ນີ້ຄືບໍ່ໄປຫາໜໍ່ໄມ້ມາແກງສູ່ລູກກິນ? ເຮົາຄາວຽກເລີຍ. ເຮັດວຽກຫຍັງນະ? ເຮົາໄປ ໄປບໍ່ມີໜໍ່ໄມ້. ໄປແຕ່ ເຂົາຫາແລ້ວ. ອໍ ເພິ່ນຫາແລ້ວ. ໂດຍ ເຮົາໄປເບິ່ງ. ງມັນເຮົາແຕ່ເຊົ້າ. ເຮັດສວນມັນນຳບໍ່? ໂດຍ ໝົດນ້ຳ. ຮະ? ນ້ຳຖ້ວມ. ນ້ຳຖ້ວມເບິດເລີຍ. ແມ່ນ. ຢູ່ໃສສວນມັນ? ຢູ່ນ້ຳຫ້ວຍ ນ້ຳພີນ ນ້ຳໃຫຍ່. ເຮັດຈັກຄົນເຮີ້ຍ? ສອງຄົນກັບຫຼານ. ອອກແຮງກັນ. ໂດຍ ອອກແຮງກັນກັບເພິ່ນແຫຼະ ເຮັດນຳກັນ. ໂດຍ. ໂອ້ ໂດຍ ໂດຍ. ໂອ້ ຖອນຫາຍໃຈພີ່ນ້ອງເອີຍ. ເຈັບເດ້ ກິນເຂົ້ານີ້. ເຈັບ ເຈັບຫຍັງ? ເຈັບກະເພາະນະ. ແມ່ນ. ເອົາ ສາເຫດເປັນຈັ່ງໃດມັນຄືໄດ້ເປັນກະເພາະອັນນັ້ນນະ? ກິນໜໍ່ໄມ້ເດ້. ກິນໜໍ່ໄມ້ຫຼາຍ. ໂດຍ. ມີສ່ວນນະພີ່ນ້ອງ ກິນໜໍ່ໄມ້ຫຼາຍນີ້ຈະເປັນກະເພາະນະ. ອັນນີ້ກໍໄດ້ ຍັງຄືບໍ່ປາກບັດນີ້ບໍ່? ເວົ້າ ຊວນເວົ້າດີກວ່າ. ເຂົ້າແລ້ວໂຮງຮຽນນະ ເປີດແລ້ວບໍ່ໂຮງຮຽນນະ? ຮະ? ຍັງບໍ່ທັນໄດ້ເປີດບໍ່? ຈັດແລ້ວລະເວົ້າ ເຮົາບໍ່ມີປຶ້ມສຳມະໂນ. ປຶ້ມສຳມະໂນຄົວ ອັນວ່າຊິມາໃຫ້ລູກຮຽນນະ. ໂດຍ. ເອົາ ເຈົ້າບໍ່ໄດ້ມີບໍ່ຊະ? ບໍ່ມີ. ຕອນເຮົາຢູ່ກັບຜົວກໍເຂົ້າກັບ ເຂົ້າກັບຍ່າ. ໂດຍ. ເຂົ້າໄດ້ໂຮງຮຽນເລີຍ ດຽວນີ້ກໍບໍ່ໄດ້ປຶ້ມຍາກ. ອໍ ບໍ່ມີສຳມະໂນຄົວແລ້ວມັນຍາກຍາກ. ໂດຍ. ຊື້ກໍບໍ່ມີເດ້. ໂດຍ. ເຮົາກໍຊື້ ເຮົາກໍບໍ່ມີ. ຕອນນີ້ນີ້ ເອົາໂຕຢູ່ກັບແມ່ໂຕ ແລ້ວກໍມີອັນນີ້ ຄອບຄົວນ້ອງໂຕຫຍັງຊີ້ ກໍບໍ່ໄດ້ມີບໍ່ສະ ປຶ້ມສຳມະໂນຄົວ? ບໍ່ໄດ້ເຮັດບໍ່? ບໍ່ ເຮົາອອກແລ້ວ. ອອກຈາກເພິ່ນແລ້ວ. ເອົາຜົວ ໂດຍ ເອົາຜົວຈະອອກ. ຄືເອົາຜົວໄດ້ອອກຈາກເຮືອນຫຼັງແລ້ວເນາະ. ໂດຍ. ອອກຈາກເຮືອນຫຼັງແລ້ວ ເພິ່ນໃຫ້ໄປອັນວ່າຈົດຢູ່ນຳປູ່ນຳຍ່າ ນຳພໍ່ແມ່ຜົວພຸ້ນແຕ່ກີ້ນະ. ແມ່ນ. ບັດທີນີ້ເຮົາກັບມາຢູ່ເອງເຮົາແຫຼະ ບັດທີນີ້ເພິ່ນຍ້າຍອອກ ເຮົາຍ້າຍອອກມາແຕ່ພຸ້ນບັດນີ້. ໂດຍ. ແລ້ວຕອນນີ້ບໍ່ມີສຳມະໂນຄົວ ບໍ່ມີຫຍັງເລີຍ. ໂດຍ. ຄືບໍ່ໄປເຮັດໃໝ່ຊະນ້ອງ? ບໍ່ມີເງິນ. ບໍ່ມີເງິນ. ແມ່ນ. ເອົາແລ້ວ ເວົ້າໃຫ້ມັນຂະມັງອີກແລ້ວບາດທີນີ້ກໍໄດ້. ໝາຍຄວາມວ່າຜູ້ນ້ອຍໆນີ້ຊິເຂົ້າໂຮງຮຽນກໍມີແຕ່ບອກຊື່ຊື່ໆ. ໂດຍ. ບອກຊື່ນາມສະກຸນເນາະ. ໂດຍ. ບໍ່ມີນາມສະກຸນ. ບໍ່ມີນາມສະກຸນອີກບໍ່? ບໍ່ມີແຫຼະ ບໍ່ມີປຶ້ມໃນເຮົາບໍ່ຈື່. ອັນນີ້ນີ້ ອັນຢູ່ນຳເຮືອນຍ່າເພິ່ນມີບໍ່ຊື່ເພິ່ນ? ມີ. ເອົາ ມີແລ້ວກໍເອົາ ເຮົາໄປຂໍນຳຍ່າເພິ່ນບໍ່ໄດ້ບໍ່? ບໍ່ໄດ້. ຮະ? ໄປບໍ່ໄດ້ແລ້ວ ຄລຳ. ເອົາ ຂໍໃຜຢາກໃຫ້ເດ້. ອ້າວ ອະນາຄົດຂອງລູກຂອງຫຼານ ຊິວ່າຊິບໍ່ໃຫ້ ບໍ່ໄດ້ເລີຍບໍ່? ບໍ່ ໄປກໍບໍ່ໄດ້ເລີຍ. ເຂົາບໍ່ໃຫ້ຄືເກົ່າ. ແມ່ນ. ອໍ ເຮົາແບບວ່າເຮົາໄປຂໍ ແບບວ່າຂໍເອົາປຶ້ມສຳມະໂນຄົວໄປຖ່າຍເອກະສານ ພໍໄດ້ໃຫ້ຫຼານໄປໂຮງຮຽນກໍບໍ່ໄດ້. ຄລຳ. ແມ່ນ. ໂດຍ ໂດຍ ໂດຍ. ຄືເຮົາລາວເທິງໄປບໍ່ໄດ້ນະ ຄລຳ. ຄັນຄືເຮົາ ຄັນເຮົາໃຫ້ໝົດລູກເຮົາກໍຢ້ຽມຢາມ ລູກກໍເຂົາບໍ່ໃຫ້ຢ້ຽມຢາມ ແບບນີ້ລະ ເຮົາຄົນລາວເທິງ. ເອົາ ສົມມຸດວ່າ ເວົ້າຂໍໂທດນຳ ສົມມຸດວ່າຜົວເຈົ້ານີ້ເນາະ ຢາກມາຢ້ຽມລູກຊີ້ນີ້ກໍມາບໍ່ໄດ້ບໍ່? ຜົວໂຕຫັ້ນນະ ຜົວໂຕຊິມາຢ້ຽມລູກນີ້ ຊິມາເອົາເງິນເອົາຫຍັງໃຫ້ລູກນີ້ກໍບໍ່ໄດ້ບໍ່? ບໍ່ໄດ້. ເອົາ ເປັນຫຍັງຄືບໍ່ໄດ້ນ້ອງ? ຜິດບໍ່? ແມ່ນ. ຄະລຳ. ແມ່ນ. ສົມມຸດວ່າເພິ່ນຫາເງິນຫາທອງໄດ້ ແຕ່ເພິ່ນຢາກມາຍື່ນນ້ອງເອີງຊີ້ ແບບນີ້ນີ້ ມາຮອດເຮືອນນີ້ບໍ່ໄດ້. ບໍ່ໄດ້. ຕ້ອງຝາກໃຫ້ຄົນອື່ນໄປໃຫ້. ໂດຍ ໄດ້ນະ. ຄັນຝາກຄົນອື່ນໄປໃຫ້ນີ້ໄດ້ເນາະ. ໂດຍ ຄືລູກເຮົາໄປ ໄປຮ້ານຄ້າ ໄປເຮືອນພໍ່ຍ່າກໍໄດ້ ຄືເຮົາໄປບໍ່ໄດ້. ໂອ້ ແບບຄືສົມມຸດວ່າ ຄືລູກເຈົ້າຢູ່ຮຽນຊິໃຫ້ເອີງນີ້ໄປຂໍຊື່ ຂໍສຳມະໂນຄົວໄດ້ບໍ່? ຍັງບໍ່ໄດ້ໂຕນີ້ເນາະ. ຢ້ານບໍ່ໄດ້ເອີຍ ໃຜຢາກໃຫ້ເດ້. ອ້າວ ຫຼານຕົວເອງ ບໍ່ວ່າເພິ່ນນີ້ ຫຼານຕົວເອງມາປະກັນເລີຍ. ປະກັນແລ້ວກໍຄືບໍ່ໄດ້ເລີຍ. ຍ່າກໍບໍ່ໄດ້ໄປເລີຍຈັກເທື່ອເດ້. ກຳລັງແລ້ວເຮີ້ຍ ເຮັດແນວໃດຊະນີ້ນະ. ດຽວບາດທີນີ້ລຸງຂໍຈະຖາມແດ່ເລື່ອງ ກັບມາວົນເລື່ອງເຮືອນກ່ອນພີ່ນ້ອງ. ຄົບເບິດແລ້ວບໍ່ ອັນເລື່ອງຄ່າຊ່າງ ຄ່າເຫຼັກ ຄ່າຫຼາ ຄ່າປະຕຸງປະຕູ? ມີຫຍັງຂາດຫຍັງແດ່? ຂາດຫຼັງຄາ ໄມ້ສະຫຼາເດ້ ປະຕູແດ່ ຂາດຫຼາຍຢ່າງ. ອັນຫຼັກໆກໍຄືຫຼັງຄາສັງກະສີນີ້ເນາະ. ແມ່ນ. ສອງມາກໍໄມ້ສະຫຼາ ໄມ້ ວົງກົບ ແມ່ນ ບານປະຕູ. ແມ່ນ. ກໍຍັງຫຼາຍຢ່າງຢູ່ແມ່ນເອີຍນະ. ຫຼາຍຢ່າງ. ຕອນນີ້ນີ້ມີແຕ່ຄ່າຊ່າງ ແມ່ນ ກັບໄມ້ເນາະ. ແມ່ນ. ໄມ້ໄລ່ມາແລ້ວເນາະ ໄມ້ເນາະ. ເຫຼືອແຕ່ຄ່າອັນວ່າສັງກະສີພວກນີ້ພີ່ນ້ອງ ມັນຍັງຫຼາຍຢູ່ ຫຼາຍຢ່າງຢູ່. ຄືຄ່າຊ່າງເພິ່ນຈ້າງເທົ່າໃດນ້ອງ? ເອົາເວົ້າງ່າຍໆວ່າລືມເນາະ. ແມ່ນ. ມີເວລາເອົາລູກຫຼາຍໂພດນະ ບໍ່ມີເວລາຄິດແບບນີ້ກໍເລີຍລືມນະນີ້ນະ. ໂດຍ. ຜູ້ນ້ອຍໆນີ້ວິດແລ້ວບໍ່ເຮີ້ຍ ແບບວ່າເອົານ້ອງເອົານຸ່ງໄດ້ແລ້ວບໍ່? ເພິ່ນເອົານ້ອງຊ່ອຍໄດ້ແລ້ວບໍ່? ໄດ້ແລ້ວ. ເວົ້າງ່າຍເພິ່ນເຮັດວຽກແທນເຮົາໄດ້ແລ້ວ. ແມ່ນ. ຊ່ອຍໄດ້ແລ້ວເນາະ. ແມ່ນ. ໄປຫາໜໍ່ໄມ້ກໍໄປຫາ ຫາໜໍ່ໄມ້ ໄປຫາໜໍ່ໄມ້ເປັນບໍ່ລູກ? ບໍ່ເປັນບໍ່? ເຕະເພື່ອວັງເລີຍ ໂດະແມ່ນເພື່ອວັງ. ໄປຫາຕະຫຼອດ. ເພິ່ນເວົ້າລາວບໍ່ຄ່ອຍເປັນປານໃດເນາະ. ຄືແມ່ຄືກັນ ແມ່ ຄືແບບແມ່ນີ້ແຫຼະ ເວົ້າກໍຍັງບໍ່ເປັນຊ່ຳ ບໍ່ເປັນປານໃດເດ້. ໂດຍ. ບ່ອນກໍຈື່ ບ່ອນກໍບໍ່ຈື່ ແບບນີ້ ບ່ອນກໍຮູ້ ບ່ອນກໍບໍ່ຮູ້. ເວົ້າງ່າຍວ່າ ໝ່ອງຈຳໄດ້ກໍຈຳ ໝ່ອງຈຳບໍ່ໄດ້ກໍຈຳບໍ່ໄດ້ເນາະ. ເຮືອນນະ ຫົກເສົາບໍ່ເນາະ? ເວົ້າງ່າຍວ່າຍັງບໍ່ພຽງບໍ່ພໍ ຍັງຂາດຫຼາຍຢູ່ນັ້ນລະເນາະ. ແມ່ນ. ໂອ້ ຜູ້ຢາກຊ່ອຍກໍຍິນດີພີ່ນ້ອງເອີຍ ເວົ້າງ່າຍກໍນ້ອງເພິ່ນຍັງຂາດຫຼາຍຢ່າງຫຼາຍແນວຢູ່. ຫຼັກໆກໍຄືໄມ້ເຊື້ອລາ ສັງກະສີເນາະ. ແມ່ນ. ມຸງກົບພວກນີ້ກໍຍັງບໍ່ທັນໄດ້ມີ. ແມ່ນ. ກໍຍັງບໍ່ມີ. ໂດຍ. ກົບສັງກະສີກໍຍັງບໍ່ທັນໄດ້ມີ ເວົ້າງ່າຍກໍຄືຍັງຂາດຫຼາຍຢ່າງ ຂາດເຫຼືອຫຼາຍຢ່າງຢູ່. ຂາດຫຼາຍຢ່າງ. ໂດຍ. ທາງບ່າວຊຽງເພິ່ນມີຄ່າຊ່າງເນາະ. ແມ່ນ. ແລ້ວກໍຊື້ໄມ້ໄປຫັ້ນ ກໍຍັງເຫຼືອຫຼາຍຢ່າງຫຼາຍແນວຢູ່ພີ່ນ້ອງເອີຍ ນີ້ບໍ່. ໂດຍ. ມື້ນີ້ໄປໃສສະໂຕງນີ້ ໄປໃສມາ? ເຮົານີ້ ໂດຍ. ເຮົາໄປສວນ ໄປສວນ ໄປເບິ່ງມັນບໍ? ແມ່ນ. ນ້ຳຖ້ວມເບິດເລີຍ. ແມ່ນ. ລົມໝົດເລີຍ. ນ້ຳສຸໄປບໍ? ແມ່ນ. ສວນມັນຢູ່ເຊພຸ້ນບໍ່ນ້ອງ ຫຼືວ່າຢູ່ໃສ? ບໍ່ ນ້ຳຫ້ວຍ ນ້ຳພີນ. ອໍ ຫ້ວຍທີ່ຕໍ່ມາແຕ່ອັນນີ້ເນາະ ບ້ານສະກີເນາະ. ແມ່ນ. ຕໍ່ມາແຕ່ເຮືອນເຂົາຫຼ້ານ້ອຍນີ້ເນາະ. ແມ່ນ. ນ້ຳມັນແຮງແລ້ວ ນ້ຳມັນສຸສວນມັນໄປເບິດເລີຍ. ແມ່ນ. ກວ້າງແຕ່ບໍ່ເຮີ້ຍ? ກວ້າງ ບໍ່ໄດ້ກວ້າງປານໃດ ແມັດດຽວເດ້. ບໍ່ປານໃດເນາະ. ແມ່ນ. ດິນໃຜວະນີ້ ດິນໃຜທີ່ເຮັດນະ ດິນໂຕບໍ່ ຫຼືວ່າດິນຜູ້ອື່ນ? ດິນອ້າຍເຮົາ. ເຮັດແຕ່ປີນີ້ ປີໜ້າອ້າຍເຮົາເອົາຄືນນະ. ລາວຢາກເຮັດ. ໂດຍ ໂດຍ. ດິນກໍບໍ່ມີຊ້ຳ. ໂດຍ. ໄດ້ລູກຫຼາຍ ດິນກໍບໍ່ມີ. ເວົ້າງ່າຍວ່າປີໜ້າເພິ່ນກໍຂໍເຮັດອີກເນາະ. ໃຫ້ ລາວໃຫ້ ຂໍກໍບໍ່ໄດ້ເນາະ ປີໜ້ານີ້ເນາະ. ແມ່ນ. ເພິ່ນບໍ່ໃຫ້ເຮັດປີໜ້ານະ. ແມ່ນ. ເຮັດແຕ່ປີນີ້. ປີໜ້າ ໂດຍ ເຂົາຢາກເອົາຄືນ. ຄືແບບນີ້ນີ້ ຄືເລີກກັນແລ້ວນີ້ ຜົວໂຕກໍບໍ່ໄດ້ມາຫາລູກຫາເຕົ້າ ກໍບໍ່ໄດ້ມາ ບໍ່ໄດ້ສົ່ງເງິນສົ່ງທອງຊ່ອຍບໍ່ເນາະ? ບໍ່. ຜູ້ດຽວໂຕເດັ່ນແຂນເລີຍນີ້ນະ. ແມ່ນ. ສີ່ຄົນຫັ້ນນະ. ແມ່ນ. ໂອ້ ຜູ້ນ້ອຍໆນີ້ແກ້ຜ້າແລ່ນມາອີກແລ້ວພີ່ນ້ອງເອີຍ ພຸ້ນນະ. ລູກໄດ້ກິນ ຄັນເຮົາບໍ່ໄດ້ຫາລູກ. ຄັນວ່າ ສົມມຸດວ່າຄັນໂຕຫາກໍລູກໄດ້ກິນເນາະ. ໂດຍ. ຄັນໂຕບໍ່ຫານີ້ຄືລູກກໍບໍ່ໄດ້ກິນ. ໂດຍ. ຕັ້ງແຕ່ທີມງານບໍ່ທັນໄດ້ມາຊ່ອຍເວົ້າຂໍໂທດນຳ ແບບ ມັນຊິບໍ່ລຳບາກກວ່ານີ້ຫຼາຍເທົ່າບໍ່ເນາະ? ໂດຍ. ລຳບາກເດ້ເນາະ ຕອນນັ້ນເນາະ. ໂດຍ. ຄືໄປຂາຍໜໍ່ໄມ້ກໍຊື້ເຂົ້າສຸກນຳເພິ່ນມາເນາະ. ແມ່ນ. ເທື່ອລະ 20 ພັນ. ແມ່ນ. 10 ພັນ 20 ພັນ ກໍມາໃຫ້ລູກກິນ. ໂດຍ. ເມື່ອວານນີ້ກໍ ແຕ່ເມື່ອວານນີ້ ບ່າວຊຽງຊື້ເຂົ້າເຈົ້າ ເຂົ້າຫວຽດເດ້ ໂດຍ. ໃຫ້ລູກກິນເດ້. ໂດຍ. ແມ່ກິນຈ້ຳເກືອ ຈ້ຳແປ້ງນົວ ລູກຫຼາຍກິນບໍ່ໄດ້. ຄືວ່າຊຽງຊື້ຂອງກິນມາໃຫ້ກິນແລ້ວ. ໂດຍ. ມັນບໍ່ພໍກັນກິນ. ໂດຍ ໃຫ້ລູກກິນ. ລູກອີ່ມຄືສ່ຳແມ່ອີ່ມນີ້ແຫຼະ. ແມ່ນບໍ່? ແມ່ນ. ຄືລູກກິນອີ່ມແລ້ວ ເຮົາເບິ່ງນີ້ກໍດີໃຈ. ໂດຍ. ເຮົາບໍ່ມີແນວກິນກໍຈ້ຳເກືອຈ້ຳແປ້ງນົວເອົາ. ໂດຍ. ໄດ້ບໍ່ໄດ້ບຸຄລິບນີ້ກໍໄດ້ ຜູ້ນ້ອຍໆນັ້ນຂີ່ລົດອັນຍູ້ລໍ້ແລ່ນໄປແລ່ນມາຢູ່ປະເປີຍ. ລູກຊາຍໂຕບໍ່? ຜູ້ຊາຍສາມ ແມ່ຍິງໜຶ່ງ. ໂດຍ. ໂດຍ ໂອ້ ກຳລັງດື້ແຫຼະສ່ຳນັ້ນນະ. ດື້. ພໍ່ເພິ່ນກໍບໍ່ເອົາໄປລ້ຽງຈັກຄົນເລີຍເນາະ ເນາະ. ຄັນວ່າເພິ່ນຢາກເອົາໄປລ້ຽງຊ່ອຍນີ້ ໂຕເອົາໃຫ້ບໍ່? ໃຫ້ລະ ເຮົາກໍຄິດຢ້ານລ້ຽງບໍ່ກຸ້ມນີ້ລະ. ໂດຍ ເວົ້າງ່າຍວ່າ ຄັນສົມມຸດວ່າພໍ່ເພິ່ນຢາກມາຂໍເອົາໄປລ້ຽງຊ່ອຍນີ້ໃຫ້ເນາະ. ໃຫ້. ລາວຢາກ. ໂດຍ. ເຮົາໃຫ້ລະລາວບໍ່ຢາກ. ເຄີຍເອົາໃຫ້ແລ້ວເພິ່ນບໍ່ຢາກລ້ຽງ. ຈຳເປັນເຮົາລ້ຽງເອີຍ. ຈຳເປັນ ເວົ້າງ່າຍວ່າຂະມັງ. ແມ່ນ. ຂະມັງບໍ່ ເຮີ້ຍ ບ້ານໂຕເອີ້ນນີ້? ແມ່ນ. ເນາະ. ແມ່ນ. ຂະມັງແນ່ເນາະ. ແມ່ນ. ບໍ່ວ່າຫຍັງພີ່ນ້ອງເອີຍ ແບບວ່າເຮົາໃຫ້ເພິ່ນໄປແລ້ວເພິ່ນບໍ່ເອົາໄປ. ໂອ້ ເນາະ ເພິ່ນກໍບໍ່ໄດ້ຄິດເລີຍເນາະ ຕອນຮັກຕອນແພງກັນ ກ່ອນຊິເອົາລູກເອົາເຕົ້າ ບັດຍັງຊ່ອຍກັນອັນນີ້ຫັ້ນນະ ແຕ່ພໍມີລູກມີເຕົ້າ ບັດຢ່າຮ້າງປະຮ້າງກັນແລ້ວ ບັດບໍ່ເອົາໄວ້ຈັກຄົນເລີຍ. ໂດຍ. ສີ່ຄົນຫ້າຄົນກໍເອົາໄວ້ນຳໂຕຜູ້ດຽວເລີຍ. ໂດຍ. ໂພດ ມາກໍໄດ້ ບໍ່ຢ້ານລູກອົດລູກຢາກຈັ່ງນີ້ບໍ່? ເວົ້າງ່າຍເພິ່ນບໍ່ໃສ່ໃຈຊ້ຳນະ ເວົ້າງ່າຍຊະເນາະ. ໂດຍ. ຕອນໂຕຢູ່ໂຕພໍຮູ້ຢູ່ບໍ່ ເພິ່ນແບບຕິດຢາຕິດຫຍັງຊີ້ເນາະ ກໍພໍຮູ້ຢູ່ບໍ່? ຮູ້. ໂດຍ. ຢ້ານຕິດຢາເອີຍ. ໂດຍ. ຢ້ານບໍ່ຮັກລູກ. ສົມມຸດວ່າລູກໄປແລ້ວກໍບໍ່ເບິ່ງບໍ່ແຍງຄືເກົ່າເດ້ເນາະ. ໂດຍ. ມັນກໍບໍ່ມີຄ່າຄືເກົ່າແລ້ວ ເວົ້າງ່າຍຊະ ໄປກໍບໍ່ໄດ້ລ້ຽງໄດ້ເກືອ ກໍມີຄວາມໝາຍຫຍັງພີ່ນ້ອງເອີຍເນາະ. ໂດຍ. ບັດທີນີ້ນະ ໄມ້ຕອກຂອກຕາຢູ່ໃສຊະ ໄມ້ໂຕ? ໄມ້. ໂດຍ ໄມ້ເຮືອນນະ. ຢູ່ພຸ້ນ. ອັນນັ້ນຊື້ນຳເພິ່ນເນາະ. ໂດຍ. ກວ້າງສ່ຳບໍ່ນີ້? ກວ້າງ. ຮະ? ກວ້າງ. ກວ້າງ ກວ້າງນີ້ ພໍຮູ້ຢູ່ວ່າຈັກແມັດຈັກອັນນີ້. ຮະ? ເຮົາເວົ້າກວ້າງ ເຮົາບໍ່ເຄີຍມີເດ້. ເອົາ ພໍ່ກັບແມ່ໂຕເປັນຄົນບ້ານນີ້ບໍ່ ນ້ອງຂໍອະນຸຍາດຖາມ? ເອົາ ດິນດອນຕອນຫຍ້າ ດິນເຮືອນດິນຊານເພິ່ນບໍ່ໄດ້ມີບໍ່ຊະ? ນີ້ລະ ອ້າຍເຮົາບໍ່ໄດ້ປັນ. ມີແຕ່ອ້າຍໂຕບໍ່ປັນໃຫ້. ເອົ້າ ຜູ້ຊາຍໄລ່ເບິດແລ້ວ ເພິ່ນບໍ່ປັນໃຫ້ນ້ອງ. ໂດຍ. ອ້າວ ຂະມັງໃນບາດທີນີ້. ອັນດິນນ້ອງສາວໂຕຢູ່ນີ້ກໍເພິ່ນຊື້ເອົາບໍ່ໂຕນີ້ນະ? ບໍ່ ດິນໃນບ້ານ ດິນໃນເຄີຍ ອ້າຍເຄີຍ. ອັນນີ້ດິນອ້າຍເຄີຍໂຕ. ໂດຍ. ແລ້ວເພິ່ນນັ້ນແບ່ງໃຫ້ນ້ອງສາວໂຕບໍ່? ໂດຍ. ໂອ້ ໂດຍ ໂດຍ. ເອື້ອຍເຮົາຕາຍແລ້ວ. ຍັງອ້າຍເຄີຍ. ເອື້ອຍເຈົ້າເສຍແລ້ວ ແຕ່ວ່າເຫຼືອແຕ່ອ້າຍເຂີຍເຈົ້າ. ໂດຍ. ແລ້ວເພິ່ນເຫັນວ່ານ້ອງສາວເຈົ້າບໍ່ມີເຮືອນຢູ່. ໂດຍ. ບໍ່ມີໝ່ອງຢູ່ໝ່ອງຫຍັງ ເພິ່ນກໍເລີຍອັນວ່າ ໂດຍ ແບ່ງໃຫ້ຢູ່. ແບບຜົວນ້ອງເຮົາເປັນພີ່ນ້ອງເດ້. ອໍ ຜົວນ້ອງສາວເຈົ້າກັບອ້າຍເຂີຍເຈົ້າເປັນພີ່ນ້ອງກັນ. ໂດຍ. ເພິ່ນກໍເລີຍແບ່ງໃຫ້ຢູ່. ໂດຍ. ເຈັບ ກິນເຂົ້າຈະເຈັບ. ກິນເຂົ້າຈະເຈັບ. ໂດຍ. ເຈັບ ເຈັບທ້ອງນະ? ເຈັບທ້ອງ. ເຈັບມາດົນແລ້ວບໍ່? ດົນ ຕອນເຮົາເຈັບທ້ອງໄປຖ່າຍຕະຫຼອດ. ບໍ່ ແບບວ່າມັນເຈັບແບບນີ້ ມັນເຈັບແບບນີ້ໄດ້ຈັກເດືອນແລ້ວຫັ້ນນະ? ວ່າງ່າຍວ່າມັນເຈັບແບບນີ້ມານີ້ເປັນເດືອນແລ້ວ. ໂດຍ. ອໍ ໂດຍ ເອົາແບບເຮືອນພໍ່ເຮືອນແມ່ໂຕຕອນແລກໆ ເຮືອນເພິ່ນຢູ່ໃສຊະເນາະ? ຢູ່ລຸ່ມພຸ້ນ. ຢູ່ຟາກພຸ້ນບໍ່? ໂດຍ ຢູ່ກາງທາງ. ຢູ່ຟາກພຸ້ນ ຢູ່ໃກ້ເຮືອນບ່າວສອນພຸ້ນບໍ່? ແມ່ນ ຢູ່ນີ້ ຢູ່ຝັ່ງທາງນີ້ບໍ່? ໂດຍ. ຝັ່ງທາງເຮົານີ້ເນາະ? ໂດຍ. ເອົາງ່າຍໆກໍຄືຄົນບ້ານນີ້ເລີຍ ພື້ນຖານບ້ານນີ້ເລີຍ ພີ່ນ້ອງເອີຍ ແຕ່ວ່າຄືຄົນລາວເທິງເຮົານີ້ ແບບວ່າສ່ວນຫຼາຍລູກຊາຍຊິໄດ້ເນາະ ແມ່ນ້ອງເອິງເນາະ. ໂດຍ. ຄືດິນດອນຕອນຫຍ້າ ສ່ວນຫຼາຍລູກຊາຍເນາະ. ໂດຍ. ຄືເພິ່ນໃຫ້ຜູ້ຊາຍແມ່ນບໍ່? ໂດຍ ສິດລູກຊາຍແຫຼະ. ເວົ້າງ່າຍຂຶ້ນນຳອ້າຍເຈົ້າເບິດ. ແມ່ນ. ຄືນ້ອງຊິບໍ່ມີ ຊິກໍບໍ່ມີໝ່ອງຢູ່ ກໍຕ້ອງຫາໝ່ອງຢູ່ ຫາໝ່ອງຊົນເອງ. ສົມມຸດວ່າເພິ່ນໃຈດີ ເພິ່ນແບ່ງໃຫ້ລູກໃຫ້ຫຼານກໍພໍໄດ້ເນາະ. ໂດຍ. ໝາຍຄວາມວ່ານ້ອງເອິງໃຫຍ່ມານີ້ກໍບໍ່ໄດ້ມີສິດຫຍັງຕິໃນເອິງໂຕນີ້ບໍ່? ບໍ່ລູກ? ຕອນເຮົາຍັງພໍ່ຍັງແມ່ ຊິເຮົາຢູ່ນຳຜົວ ແລ້ວພໍ່ເສຍແມ່ເສຍ ແມ່ບໍ່ທັນປັນເດ້. ແມ່ບໍ່ທັນປັນແບ່ງໃຫ້ກໍເລີຍບໍ່ໄດ້ເນາະ. ອໍ ໂດຍ ວ້າຍ ພີ່ນ້ອງເອີຍ ບໍ່ໄດ້ຊື້ຫຍັງມື້ນີ້ ມີ ໂອເຄຊະ ເອິງ ມາພີ້ ມາລູກຫຼານ ມາ ມາພີ້ ມາ ມາ ມາລຸງພີ້ ມາລູກ ມາ. ໂອ້ ພີ່ນ້ອງເອີຍເນາະ ບໍ່ໄດ້ຊື້ຫຍັງມາຝາກຫຼານເພິ່ນເລີຍນີ້ກະ ເພິ່ນກໍໄດ້. ເອົາ ກິນຢູ່ບໍ່? ກິນເປັນຢູ່ບໍ່? ຮະ? ກິນເປັນຢູ່ບໍ່ເຈົ້ານະ? ຂອບໃຈແລ້ວ ຂອບໃຈແລ້ວ. ໂດຍ ໂອເຄ ເອົາ ບາຍບາຍປ້າລຸງແດ່ ບາຍບາຍປ້າລຸງແດ່. ໂດຍ ພີ່ນ້ອງເນາະ ມີແຕ່ວ່າລຸງກໍຊິຂໍໂຕເມືອກ່ອນ. ເມືອເດີແມ່ນ້ອງເອິງເດີ ຄ່ຳເດີ. ໂດຍ ເຈົ້າ ເອົາ ສະບາຍດີເດີ. ໂດຍ ໂອ້ຍ ພີ່ນ້ອງເອີຍເນາະ ນ້ອງຜູ້ນ້ອຍໆນັ້ນກໍອັນວ່າຍ່າງແລ່ນໄປແລ່ນມາຢູ່ ສົ້ງກໍບໍ່ໄດ້ໃສ່ ພໍແຮງ ຈັກຊິໄດ້ບໍ່ໄດ້ບຸ ຄລິບນີ້ກໍໄດ້ເນາະ. ໂອເຄ ພີ່ນ້ອງເນາະ ລຸງກໍບໍ່ໄດ້ຄ່ອຍຖ່າຍຫຼາຍຄລິບປານໃດເນາະ ພີ່ນ້ອງເນາະ ເພາະວ່າໂທລະສັບມັນເລີ່ມຢາກເສຍແລ້ວ ມັນມີເຄື່ອງດຽວ ມັນໃຊ້ງານຫຼາຍ ມັນກໍບໍ່ໄຫວ ພີ່ນ້ອງເນາະ. ໂດຍ ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ພີ່ນ້ອງເດີ ຢ່າເຈັບຢ່າຈົນ ລ່ຳໃຫ້ລວຍ ສຸຂະພາບພະລານາໄມແຂງແຮງ. ໄປແລ້ວ ພີ່ນ້ອງ ບາຍບາຍ ສະບາຍ.